ກ່ອນຈະໄດ້ໂລໜຶ່ງກໍບໍ່ໄດ້ງ່າຍ ໄດ້ທຸບເອົາ ເອົາຄ້ອນຕີທຸບເອົາ. ອັນນີ້ຄືລູກບອມລູກລະເບີດພີ່ນ້ອງ ແຕ່ສະໄໝສົງຄາມໂຮຈິມິນ. ຕົວນີ້ຈະເປັນຂຸມບອມນີ້ ຂຸມບອມຂຸມລະເບີດເຕັມ. ສະບາຍດີ ສະບາຍດີ. ໝາກລະກາຍ ແມ່ນບໍ່? ເອົາໄປຂາຍບໍ່? ຂາຍ. ຂາຍໃຫ້ໃຜ? ໃຫ້ຫວຽດ? ໂລເທົ່າໃດແລ້ວດຽວນີ້ນະ? ໂລ 15 ໂລ 15,000. ໂອ້ ກິນຂະໜົມນີ້ ລູກແຝດບໍ່ນີ້? ຮະ? ແມ່ນບໍ່? ຢາກຄືເນາະ. ເພິ່ນທຸບໝາກລະກາຍພີ່ນ້ອງ ໝາກລະກາຍກໍຄືໝາກກະບົກ. ຢູ່ທາງໄທນີ້ ເຂົາເຈົ້າຂາຍໂລລະ 100 ບາດ ຢູ່ໄທ ໝາກອັນນີ້ນະ ໂລ 60,000 ກີບ ຢູ່ໄທ ຢູ່ໄທແລນພີ່ນ້ອງ ໂລລະ 60,000 ກີບເນາະ. ແຕ່ວ່າຢູ່ບ້ານບ່າວໂນດນີ້ ຢູ່ເຂດຝັ່ງລາວນີ້ ໂລລະ 15,000 ກີບພີ່ນ້ອງ. ທາງບ້ານເພິ່ນນີ້ຈະເປັນພາສາພື້ນຖານບ້ານເພິ່ນນີ້ກໍຄືພາສາບຣູເນາະ ເພິ່ນຈະຮ້ອງວ່າໝາກລະກາຍເນາະ ແຕ່ວ່າທາງບ້ານເຮົາຮ້ອງວ່າໝາກກະບົກພີ່ນ້ອງ. ນີ້ແຫຼະ ທຸບເອົາແບບນີ້ເລີຍເນາະ ເອົາຄ້ອນຕີນະທຸບເອົາໃນໜ້າບ້ານ ເອົາໄປຂາຍ ຂາຍໃຫ້ຫວຽດນາມ. ເອົາ ເບິ່ງທຸບເອົາ ກ່ອນຈະໄດ້ເງິນ 15,000 ກີບ. ອັນນີ້ບ້ານຫຍັງອັນນີ້? ຮະ? ອັນນີ້ບ້ານຫຍັງ? ບ້ານນ້ຳຫ້າ. ໂອ້ ເປັນໝູ່ບ້ານທີ່ວ່າຢູ່ໃນຈຸດຊຸມລ້ານຫໍ່ເນາະ. ນີ້ແຫຼະ ເປັນແບບຊີ້ພີ່ນ້ອງເອີຍ. ກ່ອນຈະໄດ້ໂລໜຶ່ງກໍບໍ່ໄດ້ງ່າຍ ໄດ້ທຸບເອົາ ເອົາຄ້ອນຕີທຸບເອົາ. ຊ່ວງນີ້ແຫຼະຊິໄດ້ຂາຍພີ່ນ້ອງ ຖ້າວ່າອີກຕໍ່ໜ້າໄປນີ້ກໍໝົດແລ້ວ ເພາະວ່າຄົນໃນເຂດນີ້ເຂົາໄປເກັບເອົາຫຼາຍພີ່ນ້ອງເນາະ ແລະພໍ່ຄ້າຫວຽດນາມນີ້ກໍມາຮັບຊື້ເອົາ ເຂົາກໍໄປຂາຍຢູ່ຫວຽດນາມຕໍ່ເນາະ. ແຕ່ວ່າຢູ່ຝັ່ງລາວເຮົານີ້ຍັງວ່າລາຄາຖືກພີ່ນ້ອງ ແຕ່ວ່າໄປຂາຍຢູ່ຕ່າງປະເທດນີ້ຊິແພງເນາະ. ຢູ່ຫວຽດນາມກໍແພງ ແລ້ວກໍຢູ່ໄທກໍແພງພີ່ນ້ອງເນາະ. ຢູ່ໄທນີ້ຖ້າວ່າຕົກເປັນເງິນກີບກໍຖືກຢູ່ໂລ 65,000 ກີບພີ່ນ້ອງເອີຍເນາະ. ຫາກິນຍາກແລ້ວຢູ່ຝັ່ງໄທແມ່ນບໍ່ພີ່ນ້ອງ? ແຕ່ວ່າຢູ່ຝັ່ງລາວເຮົາຍັງມີຫຼາຍພີ່ນ້ອງເອີຍ ຕາມຫົວໄຮ່ໄປນາຍັງມີຫຼາຍເນາະ. ໝາກລະກາຍກໍຄືໝາກກະບົກນັ້ນເອງ. ຂະໜົມສູ່ກິນ ມີບໍ່ຫຼາຍ ຢາຍເດັກນ້ອຍໃນຊົນນະບົດພີ່ນ້ອງເນາະ. ຜູ້ເຖົ້າເດັກນ້ອຍໃຫ້ໝົດ. ເອົາລູກເອົາ ເຈົ້າໄປປັນນ້ອງເຈົ້ານຳ. ນ້ອງເຈົ້າບໍ່ນະ? ນ້ອງ. ເອົາ ປັນນ້ອງເຈົ້ານຳເດີ. ເອົາ ເຫຍເລີຍຮະ. ເອົາ ນ້ອງສາວ ແມ່ນໝົດສອງບໍ່ນີ້ນະ? ອາຍຸຈັກປີແລ້ວ? ໄດ້ບໍ່ 2 ປີ? ປີໜຶ່ງ ປີປາຍເນາະ. ຈ່າແກ້ວ ເຫຍມາແລ້ວຂະໜົມນະ. ນີ້ແຫຼະ ເດັກນ້ອຍໃນຊົນນະບົດພີ່ນ້ອງ. ຖາມໄຖ່ຜູ້ສອກຜູ້ສາວກ່ອນ ຢູ່ໃນເຂດນີ້ພີ່ນ້ອງ. ຢ່າເຝົ້າໄປ ຢ່າເຝົ້າໄປ. ສະບາຍດີນ້ອງສາວ. ໂດຍ. ເຈົ້າຊື່ຫຍັງ? ລາວອາຍກ້ອງພີ່ນ້ອງ. ອັນນີ້ຄືສາວຢູ່ໃນບ້ານ ບ້ານຫຍັງອັນນີ້ນະ? ບ້ານທາງຫາມ. ຮະ? ທາງຫາມ. ບ້ານທາງຫາມ. ແມ່ນ. ໂອ້ ໝູ່ບ້ານທາງຫາມພີ່ນ້ອງ. ເປັນໝູ່ບ້ານທີ່ວ່າຢູ່ໃນເສັ້ນທາງຈະເຂົ້າໄປຈຸດຊຸມຜາບັງ. ນ້ອງສາວເພິ່ນອາຍພີ່ນ້ອງ. ນ້ອງສາວຊື່ຫຍັງ? ຊື່ຄາ. ຊື່ຄາ. ເອົ້າ ຕາແກ້ວ. ຂອບໃຈ. ລາວອາຍ ອາຍອີ່ຫຼີເນາະ. ແມ່ນ. ບໍ່ຄ່ອຍມີຄົນມາຖ່າຍແມ່ນບໍ່? ມີ ມີຢູ່ ແຕ່ອາຍເນາະ. ແມ່ນ. ເອົາ ນ້ອງສາວເພິ່ນອາຍພີ່ນ້ອງ ບໍ່ກວນເພິ່ນແຫຼະ ໃຫ້ໄປກ່ອນເດີ. ໂດຍ. ໂດຍ ໂດຍ. ອ້າວ ພີ່ນ້ອງ ໝູ່ບ້ານນີ້ເປັນໝູ່ບ້ານຊົນເຜົ່າບຣູ ແຕ່ວ່າແຕກຕ່າງກັບໝູ່ບ້ານອື່ນກໍຄືເພິ່ນມີເລົ້າເຂົ້າເນາະ. ໂຕນີ້ຈະເປັນເລົ້າເຂົ້າເພິ່ນ ປາກມ້ຽນເຂົ້າຕ່າງໆ ພີ່ນ້ອງເອີຍ ຢູ່ໃນນີ້ເລີຍເນາະ. ທຳອິດບ່າວໂນດກໍຄິດວ່າເປັນເຮືອນນະ ແທ້ໆບໍ່ແມ່ນເຮືອນ. ອັນນີ້ຈະເປັນເລົ້າເຂົ້າ ເລົ້າເຂົ້າເພິ່ນນີ້ເປັນເລົ້າເຂົ້າຄລາສສິກ. ນີ້ ໂຕນີ້ນີ້ ເຂົາຈະເອົາໄມ້ເຮ້ຍໄມ້ພາງພີ່ນ້ອງເນາະ ເອົາມາມຸງ ເອົາມາມຸງເປັນຫຼັງຄາແທນກະເບື້ອງ ແທນສັງກະສີຕ່າງໆ ພີ່ນ້ອງເນາະ. ສ່ວນໂຕນີ້ຈະເປັນກະເບື້ອງ ຈະເປັນອັນສັງກະສີແລ້ວ ໂຕນີ້ເນາະ ຈະເປັນສັງກະສີແລ້ວ ແອ້ມດ້ວຍໄມ້ເຮ້ຍໄມ້ພາງຄືກັນ. ໄມ້ເຮ້ຍໄມ້ພາງຢູ່ນີ້ຫຼາຍພີ່ນ້ອງ ຊາວບ້ານເຂົາເຈົ້າເອົາໄມ້ເຮ້ຍໄມ້ພາງນີ້ແຫຼະເນາະ ມາເຮັດເຮືອນເຮັດຊານ ເອົາມາເຮັດເລົ້າເຂົ້າຕ່າງໆ ພີ່ນ້ອງເນາະ. ອັນນີ້ກໍແມ່ນເນາະ ອັນນີ້ຈະເປັນເຮືອນຄົວເດ້ພີ່ນ້ອງ ເຮືອນຄົວເພິ່ນ. ອັນນີ້ກໍຈະເປັນເຮືອນຫຼັງໃຫຍ່ເພິ່ນເນາະ. ໝູ່ບ້ານນີ້ເປັນໝູ່ບ້ານທີ່ວ່າບໍ່ໃຫຍ່ປານໃດພີ່ນ້ອງ ບໍ່ໃຫຍ່ປານໃດເນາະ ເປັນໝູ່ບ້ານນ້ອຍໆ. ເຂດນີ້ນີ້ເປັນເຂດທີ່ວ່າຜ່ານສຶກສົງຄາມ ແຕ່ສະໄໝສົງຄາມໂຮຈິມິນພີ່ນ້ອງ. ອັນນີ້ກໍແມ່ນ ອັນນີ້ເຫັນບໍ່? ອັນນີ້ຄືລູກບອມລູກລະເບີດພີ່ນ້ອງ ແຕ່ສະໄໝສົງຄາມໂຮຈິມິນ ທີ່ຊາວບ້ານເຂົາເຈົ້າເກັບມາ ເອົາມາເຮັດເຄື່ອງເອ້ເຮືອນ ຢູ່ໃນໜ້າບ້ານຈັ່ງຊີ້ ຈະເຫັນຫຼາຍ ຢູ່ໃນເຂດຊົນນະບົດ ທາງເຂດເມືອງນອງ ເຊໂປນ ຈະມີຫຼາຍພີ່ນ້ອງເອີຍເນາະ ລູກບອກລູກບອມ. ໝູ່ບ້ານເກົ່າ ໝູ່ບ້ານແກ່ພີ່ນ້ອງເນາະ ບ້ານເກົ່າບ້ານແກ່. ຫວ່າງນີ້ນີ້ຈະເປັນຫວ່າງທີ່ວ່າຊາວບ້ານເຂົາເຈົ້າສີເຂົ້າ ຫວ່າງນີ້ຈະເປັນຫວ່າງຊາວບ້ານເຂົາເຈົ້າສີເຂົ້າ ຫຼືວ່າຕຳເຂົ້ານັ້ນເອງ. ເປັນເຄື່ອງສີບູຮານພີ່ນ້ອງ ເປັນເຄື່ອງສີບູຮານຢູ່ໃນຊົນເຜົ່າບຣູເນາະ ຈະເປັນຄົກໄມ້ ສາກໄມ້ຕ່າງໆ ທີ່ວ່າເຂົາເຈົ້າເອົາມາເຮັດ. ໂຕນີ້ໃຊ້ໄດ້ປະມານ 20-30 ປີພຸ້ນແຫຼະພີ່ນ້ອງ. ເບິ່ງຄົກນີ້ຈົນຫ້ຽນນະ ເບິ່ງຄົກນີ້ເນາະ ແຕ່ກ່ອນມັນໜາໆນີ້ ເຂົາຕຳຈົນຫ້ຽນລົງໝົດເລີຍ. ອັນນີ້ກໍແມ່ນເນາະ ຕຳຫ້ຽນຈົນໝົດເລີຍ ຈົນບາງພີ່ນ້ອງເອີຍ ເຂົາເຈົ້າໃຊ້ນີ້. ອັນນີ້ກໍຈະເປັນສາກໄມ້ເນາະ. ສະບາຍດີ ສະບາຍດີ ສະບາຍດີ. ທາງຂ້າງເຮືອນເພິ່ນນີ້ເຫັນເປັນຂຸມແບບຊີ້ນີ້ ບໍ່ແມ່ນຂຸມທີ່ວ່າເຂົາເຈົ້າຂຸດເດ້ພີ່ນ້ອງ ເປັນຂຸມບອມ ເປັນຂຸມລະເບີດຕ່າງໆເນາະ ເປັນຂຸມບອມ ເປັນຂຸມລະເບີດ ທີ່ວ່າມັນຜ່ານສຶກສົງຄາມມາເນາະ. ອັນນີ້ກະໝາກລະກາຍ ສະບາຍດີ. ໂອ້ ທຸບໝາກລະກາຍຄືກັນ ອັນນີ້ກະເອົາໄປຂາຍເນາະ. ເອົາ ອັນນີ້ກໍຄືກິດຈະວັດປະຈຳວັນຂອງຊາວບ້ານເຂົາເຈົ້າ ພີ່ນ້ອງ. ໄດ້ຫຼາຍໄດ້ລາວນີ້ ເຫັນບໍ່? ໄດ້ຫຼາຍເຕີບແລ້ວ ໂລລະ 15,000. ກ່ອນຊິໄດ້ເງິນໄດ້ຄຳກໍ ໂອ້ ຍາກເນາະ. ສະບາຍດີບັກຫຼ້າ ບ້ານສວນ ຈ່າແກ້ວ ຮະ ກິນຂະໜົມບໍ່? ກິນບໍ່? ເອົາ ຂອບໃຈນີ້ແມ່. ອັນນີ້ເຮືອນເຈົ້າບໍ່? ຢູ່ກັບໃຜ? ອັນນີ້ພໍ່ເຈົ້າບໍ່? ພີ່ນ້ອງກັນ. ຢູ່ກັບພໍ່ກັບແມ່ເຮືອນຫຼັງນີ້. ຢູ່ກັນຈັກຄົນເຈົ້ານະ? ມີຈັກຄົນຢູ່ເຮືອນ? ແຕ່ບໍ່ຫ້າຄົນ. ຢູ່ກັນຫ້າຄົນພີ່ນ້ອງ. ເປັນເຮືອນຊົນເຜົ່າບຣູເຮົາ ດັ້ງເດີມເລີຍແບບນີ້. ສ່ວນຫຼາຍເຮົາຈະເຫັນຫຼາຍເຮືອນແບບຊີ້ ຢູ່ໃນເຂດ ໃນຊົນນະບົດພີ່ນ້ອງ. ຕາມບໍລິເວນເຮືອນຊານເພິ່ນ ເພິ່ນຈະປູກໄມ້ດູ່ລາຍພີ່ນ້ອງ. ນີ້ຄືສວນໄມ້ດູ່ລາຍຂອງຊາວບ້ານເຂົາ. ໂຕນີ້ກໍແມ່ນເນາະ ຈະເປັນໄມ້ດູ່ລາຍແຕ່ສະໄໝກ່ອນ ຫຼືວ່າ 10 ປີກ່ອນພີ່ນ້ອງ ຊາວບ້ານເຂົາເຈົ້າຈະປູກໂຕນີ້ເປັນສິນຄ້າປະຈຳໝູ່ບ້ານ. ແຕ່ວ່າໄມ້ດູ່ລາຍນີ້ມັນບໍ່ໄດ້ມາດຕະຖານຕາມທ້ອງຕະຫຼາດທີ່ວ່າຕ້ອງການ ເຂົາກໍເລີຍວ່າປະໄວ້ເລີຍພີ່ນ້ອງເອີຍເນາະ. ໄມ້ໃນກອງຕາລ່າງນີ້ຄືໄມ້ທີ່ເພິ່ນກຽມຈະໄວ້ເຮັດເຮືອນເຮັດຊານ. ຄືເຮືອນເພິ່ນນີ້ເປັນເຮືອນທີ່ຫຼັງບໍ່ໃຫຍ່ແບບຊີ້ນີ້ ຢູ່ກັນເກືອບ 10 ຄົນເນາະ ຢູ່ກັນເກືອບ 10 ຄົນ. ສະນັ້ນເຂົາຕ້ອງກຽມໄມ້ຈັ່ງຊີ້ ເພື່ອວ່າຈະເຮັດເຮືອນໄມ້ໃຫ້ມັນດີຂຶ້ນພີ່ນ້ອງ. ຢູ່ເທິງກໍເປັນເຂົ້າ ເຂົ້າໄຮ່ເຂົາ. ເຮືອນຫຼັງນີ້ນີ້ບໍ່ມີຄົນຢູ່ແລ້ວ ຖ້າວ່າເອົາຄັນໄດຂຶ້ນແບບຊີ້ເນາະ ແປວ່າບໍ່ມີຄົນຢູ່ພີ່ນ້ອງ. ສະບາຍດີແມ່ເອີຍ ບ້ານສວນ ບ້ານສວນ ບ້ານສວນ. ໂອ້ ເຮືອນຊານບໍ່ນີ້? ຢູ່ກັນຈັກຄົນນີ້? ໂອ້ ຢູ່ກັນບໍ່ຫຼາຍຄົນ. ທຸບໝາກລະກາຍເນາະ. ເອົາລູກໄປພ້ອມພີ່ນ້ອງ. ອັນນີ້ເຮືອນເພິ່ນ. ຢູ່ກັບຜົວບໍ່ນີ້? ນີ້ຜົວກໍຕາຍແລ້ວ. ໂອ້ ຜົວຕາຍປະ. ຍັງຄົນເຖົ້ານີ້ ຍັງແຕ່ຄົນເຖົ້າຢູ່ຜູ້ດຽວ. ໂດຍ ໂອ້ ບໍ່ມີຫຍັງໃຫ້ ມີແຕ່ຂະໜົມ. ກໍຄືໃນຊ່ວງນີ້ນີ້ ຄືເພິ່ນທຸບໝາກກະບົກ ເນາະ. ແມ່ນ. ໃຈແກ້ວລູກເອີຍ ຂອບໃຈເດີ. ໂດຍ ໂດຍ. ເອົາພໍ່ເຖົ້າເອົາ. ຂອບໃຈ ຂອບໃຈລູກເອີຍ. ໂອ້ ຂອບໃຈ ຂອບໃຈ ຂອບໃຈ. ຢູ່ດີມີແຮງເດີ. ຢູ່ດີມີແຮງ. ໂດຍ ໂດຍ ໂດຍ. ເຈັບໄດ້ໄຂ້ໃຫຍ່ມີໃຫ້ລ່ຳລວຍ. ໂດຍ ຢູ່ນີ້ຄືຢູ່ເຮືອນຢູ່ຊານກະທຸບໝາກກະບົກໄປພ້ອມເນາະ. ຈ້າ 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 ຈ້າ. ຢູ່ທາງນີ້ເປັນເຂດຊົນເຜົ່າບຣູບໍ່? ບຣູ ບຣູເນາະ. ແລ້ວໄຮ່ແລ້ວສວນແລ້ວບໍ່? ຍັງ ຍັງທາງສວນ ທາງສວນແມ່ວິກ. ສວນແມ່ວິກບັດນີ້. ກິດຈະວັດປະຈຳວັນ ເກັບເຂົ້າ ກ່ຽວເຂົ້າ ຮູດເຂົ້າແລ້ວ ກະເຮັດສວນແມ່ວິກຕໍ່ອີກ. ເຮັດສວນແມ່ວິກຕໍ່ພີ່ນ້ອງເອີຍເນາະ. ອັນນີ້ແຫຼະໜ້າທີ່ຂອງຄົນໃນຊົນນະບົດ. ເພິ່ນໄປໃສນີ້? ເຮົາຊິໄປພະບັງ ເລີຍມາແວ່ຖ່າຍທຳ. ໝູ່ບ້ານນີ້ຄືໝູ່ບ້ານຫຍັງ? ບ້ານຢູ່ໃສ? ບ້ານນີ້ ບ້ານທ່າຫາມ. ບ້ານທ່າຫາມ. ໂອ້ ບ້ານທ່າຫາມ. ເປັນໝູ່ບ້ານທີ່ຢູ່ໃນເສັ້ນທາງທີ່ໄປຈຸດສຸມພະບັງພີ່ນ້ອງ. ໜາວແລ້ວເນາະ ສະແງດເນາະ ຊ່ວງນີ້ເນາະ. ສະແງດເດີ. ໂອ້ ເບິ່ງເຄື່ອງຜ້າກໍບໍ່ມີພີ່ນ້ອງເອີຍ. ໜາວແທ້ໆພຸ້ນ. ແຕ່ພໍ່ເຖົ້າຊົງເສື້ອກໍພໍ່ເຖົ້າກໍບໍ່ມີ ໜາວ. ໂອ້ ໂອ້ ຜິງໄຟກາງຄືນ. ໂອ້ ໂອ້ ຕາຍແລ້ວ. ໜາວເນາະ. ໂອ້ ບໍ່ມີໄຟດັງນີ້ ໂອ້ຍ ໂອ້ຍ ໜາວ ບໍ່ໄດ້ແລ້ວພີ່ນ້ອງເອີຍເນາະ. ເອົາ ແລ້ວໄຮ່ແລ້ວສວນ ແລ້ວກະໄປເຮັດສວນ ແລ້ວກະໄປເຮັດໄມ້ວິກຕໍ່. ທາງນີ້ກະປູກມັນບໍ່? ມັນຕົ້ນ ມັນຕົ້ນ ປູກຄືກັນອີກເນາະ. ເອົາ ແລະສິນຄ້າປະຈຳລະດູການ ສິນຄ້າໃນໝູ່ບ້ານເພິ່ນ. ນີ້ກໍຄືເຮືອນຊານເພິ່ນ ເຮືອນຊານເຂດນີ້ເປັນເຮືອນຊົນເຜົ່າບຣູ ຊົນເຜົ່າຕຣີກັນເນາະ. ເຮືອນຊານນີ້ເປັນເຮືອນດັ້ງເດີມ ຢູ່ຕາມບໍລິເວນເຮືອນຊານບັດນີ້. ໂຕນີ້ຈະເປັນຂຸມບອມເດ້ພີ່ນ້ອງເດີ ຂຸມບອມ ຫຼືວ່າຂຸມລະເບີດ. ໝູ່ບ້ານນີ້ກໍເປັນໝູ່ບ້ານທີ່ວ່າຜ່ານເສິກສົງຄາມນະພີ່ນ້ອງເນາະ ເພາະວ່າຢູ່ຕາມເສັ້ນທາງໂຮຈິມິນນັ້ນເອງ. ໂຕນີ້ຈະເປັນຂຸມບອມນີ້ ຂຸມບອມ ຂຸມລະເບີດເຕັມໝົດເລີຍໄດ໋. ອັນນີ້ກໍຄືກັນ ອັນນີ້ກໍຂຸມບອມຄືກັນ ຂຸມບອມ ຂຸມລະເບີດຄືກັນ. ເປັນໝູ່ບ້ານນ້ອຍໆ ເປັນໝູ່ບ້ານບໍ່ໃຫຍ່ເນາະ. ຄົນໃນເຂດນີ້ສ່ວນຫຼາຍກະ ບາງຄົນເຂົາກໍໄປຮັບຈ້າງ ບາງຄົນກໍຍັງເຮັດສວນໝອກສວນມັນ ພີ່ນ້ອງເອີຍ. ກໍຖືວ່າຊີວິດທາງເຂດນີ້ກໍບໍ່ງ່າຍເນາະ ໄປແຕ່ລະມື້ນີ້ກໍຍາກ. ເຮືອນຊານບາງຫຼັງກະເຮືອນທີ່ວ່າເຮືອນຫຼັງໃຫຍ່ ບາງຄົນກໍຫຼັງນ້ອຍ. ທຳອິດ ໂຕນີ້ອາດຈະເປັນເຮືອນແດ່ ອາດຈະເປັນເລົ້າແດ່ ພີ່ນ້ອງເອີຍເນາະ. ໂຕນີ້ອາດຈະເປັນເລົ້າເພິ່ນ ນີ້ກໍຄືເລົ້າ ເລົ້າເຂົ້າ ເລົ້າເຂົ້າທີ່ວ່າມຸງໄມ້ເຫ້ຍໄມ້ຟາງເນາະ. ອັນນີ້ຈະເປັນເຮືອນ ສັງເກດເຮືອນເພິ່ນຢູ່ທາງເຂດນີ້ນີ້ ຈະສະໄຕລ໌ດຽວກັນໝົດເລີຍ. ການປູກຝັງເຮືອນ ການເຮັດເຮືອນຕ່າງໆ ພີ່ນ້ອງເນາະ ເຂົາຈະເຮັດເຮືອນແບບດຽວກັນ ເພາະວ່າເປັນເຮືອນຊົນເຜົ່າດັ້ງເດີມ ຊົນເຜົ່າບຣູ ຊົນເຜົ່າຕຣີເນາະ ຢູ່ທາງເຂດຈຸດສຸມພະບັງ. ສະບາຍດີ. ສະບາຍດີ ປັນຊວນ. ໂອ້ ຢູ່ກັນຈັກຄົນນີ້? ຫ້າຫົກຄົນ. ໂອ້ ມີອ້າຍນ້ອງຫ້າຫົກຄົນຢູ່ນຳກັນ. ຈ່າຍແກ້ວມາ ຈ່າຍແກ້ວມາ ມາເອົາ. ເຈົ້າຊື່ຫຍັງ? ຊື່ລົດ. ຊື່ລົດບໍ່ນີ້? ໂດຍ. ເອົາ ຂອບໃຈກ່ອນລູກ ນົບກ່ອນ. ຂອບໃຈເດີ ນົບ. ເອົາ ເອົາ ດຽວໆ ພໍໄປ ພໍໄປ ໄອ້ເບິ່ງແດ່ ດຽວ ພໍເບິ່ງແດ່. ອັນນີ້ຄືກະທຸນ ເດັກນ້ອຍຢູ່ໃນເຂດຊົນນະບົດນີ້ຈະຫຼິ້ນອັນນີ້. ມາ ອີ່ຫຼ້າ ໄປແກ້ວ. ເອົາ ເອົາ ຈັບເອົາ ເອົາ ຢ້ຽມ. ແຈກຢາຍຂະໜົມ. ເອົາ ຂອງເຈົ້າ. ຂອບໃຈ. ຢູ່ກັນຈັກຄົນ? ຫ້າຄົນ. ພໍ່ແມ່ໄປໃສລະ? ບໍ່ມີພໍ່ແມ່. ໂອ້ ບໍ່ມີພໍ່ແມ່. ໂດຍ. ເອົ້າ ຢູ່ນຳອ້າຍ. ຢູ່ນຳອ້າຍ. ໂອ້ ອັນນີ້ເຮືອນອ້າຍ. ໂດຍ. ອັນນີ້ລູກອ້າຍບໍ່? ໂດຍ. ລູກຫຼານເຈົ້າເນາະ. ເຈົ້ານີ້ມາຢູ່ນຳອ້າຍ ພໍ່ແມ່ເສຍໝົດແລ້ວ. ພໍ່ເສຍ. ພໍ່ເສຍ. ໂອ້ ເອົາ ພໍ່ເພິ່ນເສຍແລ້ວພີ່ນ້ອງ ເພິ່ນເລີຍມາຢູ່ນຳອ້າຍເພິ່ນ. ເອົາ ເອົາໄວ້ປັນນ້ອງເຈົ້າແດ່ເດີ. ໂດຍ. ປັນກັນ ຈັບເອົາ ຈັບເອົາ ຈັບເອົາ. ເຈົ້ານັ້ນຊື່ຫຍັງ? ຊື່ເພັດ. ຊື່ເພັດ. ໂດຍ. ໂອ້ ມາຢູ່ກັບອ້າຍເພິ່ນ ກຳລັງຊິເຮັດເຮືອນຕໍ່ອອກໄປອີກໄດ໋ນີ້ເນາະ. ໂດຍ. ເອົາ ອ້າຍໄປກ່ອນເດີ. ໂດຍ ໂດຍ ໂດຍ. ອັນນີ້ເປັນເລົ້າບໍ່? ໂດຍ. ອັນນີ້ຄືເລົ້າພີ່ນ້ອງ ເລົ້າມ້ຽນເຂົ້າຂອງຊາວບ້ານເຂົາເຈົ້າ ຄືເລົ້ານະ ເລົ້າ ເລົ້າໄມ້ຫ້ຽໄມ້ພາງນີ້ແຫຼະ ເຂົາເອົາມາເຮັດເລົ້າເນາະ. ຄັນແມ່ນເຂົາຊິເອົາໄມ້ອັນໝັ້ນກວ່ານີ້ກໍບໍ່ມີພີ່ນ້ອງ ໃນປັດຈຸບັນນີ້ກໍບໍ່ມີແລ້ວໄດ໋ໄມ້ເນາະ ມັນຫາຍາກແລ້ວຄູ່ມື້ນີ້. ໄດ້ເລົ້າສ່ຳນີ້ກໍຖືວ່າດີແລ້ວ ຢູ່ໃນເຂດຊົນນະບົດພີ່ນ້ອງ.